ເຮືອນລາວກະກໍ່ອອກມາພີ້ອີກນີ້ພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ມີຝາເນາະ. ຢູ່ກັນຈັກຄົນເຮືອນເຈົ້າ? ຮະ ມີຈັກຄົນ? ນັບທັງພໍ່ທັງແມ່ເລີຍ ເຈັດຄົນ. ຄືເຮືອນຕິດກັນສາມຫຼັງ ເຮືອນໃຜເຮືອນໃຜອັນນີ້ເນາະ? ຜູ້ໃດນອນຢູ່ໃສແດ່? ຂ້ອຍນອນຢູ່ນີ້. ເຈົ້ານອນຢູ່ເຮືອນຫຼັງນີ້? ພໍ່ກັບແມ່ນອນຫຼັງນີ້. ໂຕນີ້ໄດ້ສາເຮັດໃຫ້ໃຜບາດ? ເຮັດໃຫ້ອ້າຍຂ້ອຍ. ອໍ ນີ້ອ້າຍຢູ່ ຊິແລ້ວລະພີ່ນ້ອງ. ກະຫ້ອງນ້ຳຢູ່ກາງບ້ານ ກາງເຮືອນເລີຍພີ່ນ້ອງເອີຍເນາະ. ນີ້ລະ ໝ່ອງເຈົ້າ ອັນ ໜຶ້ງເຂົ້າໜຶ້ງນ້ຳຢູ່ໃສ? ເຮົາຢູ່ເຮືອນລາວກັບພີ່ນ້ອງເອີຍ. ອັນນີ້ປະຕູເພິ່ນນີ້ ປະຕູແບບນີ້ເລີຍ ປະຕູເພິ່ນເນາະ. ເອົາຜ້າກັ້ງເອົາຊື່ໆນີ້. ໂອ້ ນີ້ປະຕູແບບວ່າກົດຣີໂມດເອົາ ພີ່ນ້ອງເອີຍເນາະ. ໂທ້ ບໍ່ເຄີຍຂຶ້ນມາເຮືອນຫຼັງນີ້ຈັກເທື່ອເນາະ. ອັນນີ້ນອນກັນຈັກຄົນເຮືອນໂຕນີ້? ມີແມ່ເຈົ້າ. ເອົາ ຂອບໃຈເພິ່ນແດ່. ໂດຍ ຂອບໃຈ. ຂອບໃຈເດີພໍ່ຈອນຊັ້ນ. ຂອບໃຈເດີພໍ່ຈອນ. ໂອ້ ໂອ້ ພີ່ນ້ອງເອີຍເນາະ ເພິ່ນມາບຸກມາເບີກຖ້າແລ້ວທາງນີ້ ມາຖາງອັນເຂດແດນຕົວເອງໄວ້ບໍ່? ແມ່ນ້ອງຫົວຫຍອງເພິ່ນ ພີ່ນ້ອງເອີຍເນາະ ເພິ່ນມາຖາງປ່າໃຫ້ມັນແປນ. ນີ້ ໂອ້ຍ ອັນນີ້ຄອກແບ້ເຈົ້າຕະກີ້ເຫັນບໍ່? ເອີຍ ພີ່ນ້ອງເອີຍ ຄົນລັກເອົາຂອງລາວເບິດ ກະບໍ່ມີເລີຍບາດນີ້ເນາະ. ເອື້ອຍເພິ່ນຖາງໃຫ້ມັນແປນ ພີ່ນ້ອງເອີຍເນາະ. ເຂດແດນທີ່ສັກໄວ້ກະຢູ່ນີ້ກ່ອນ ພີ່ນ້ອງເອີຍ. ປຶບ ປຶບ ເພາະວ່າອັນວ່າຕ້ອງໃຫ້ລົດເພິ່ນມາຫຼຸດກ່ອນ ຈັ່ງເອົາຫຼັກດິນມາໃສ່ເນາະ. ຖ້າເຮົາເອົາຫຼັກດິນມາຝັງ ມັນກະລົດຊິມາຕຳເອົາຄືເກົ່າ ພີ່ນ້ອງເອີຍເນາະ. ໂທ້ ເອົາເນາະ ເນາະ ທາງບ່າວຈັນກະຫວນຄືນກັບຄືນເຂົ້າມາເບິ່ງທີ່ເບິ່ງດິນຂອງທີມງານຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ກະຫຼາຍຜູ້ຫຼາຍຄົນເພິ່ນກະ ໂອ້ ວ່າຊັ້ນ ພີ່ນ້ອງເອີຍເນາະ. ທາງພວກເຮົາບວກເລກບໍ່ຖືກເດີ ມື້ວານນີ້ວ່າຊັ້ນ ພີ່ນ້ອງເອີຍເນາະ. ກະມີຫຼາຍເລີຍແຫຼະ FC ເນາະ. ເນາະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສຳບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ທາງບ່າວຈັນກະຢາກມາເຮັດຄລິບເນາະ ອະທິບາຍໃຫ້ FC ຫຼືວ່າປ້າລຸງທັງຫຼາຍເນາະ ໄດ້ເຂົ້າໃຈ ພີ່ນ້ອງເອີຍ. ຫຼາຍຄົນກໍວ່າ ໂອ້ ຄົນເປັນຮ້ອຍ ທີມງານເປັນສິບເນາະ ບວກເລກກັນກໍບໍ່ຖືກວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຈັນຊິມາອະທິບາຍແບບສັ້ນໆເນາະ ພີ່ນ້ອງເນາະ. ຄືມື້ວານນີ້ເຮົາວັດແທກຄວາມຍາວເນາະ ຕາມແນວທາງ ວັດໄປໄດ້ຫົກຊົ່ວໄມ້ ເຈັດຊົ່ວໄມ້ເນາະ. ຊົ່ວໜຶ່ງມີ 6 ແມັດ ພີ່ນ້ອງເອີຍ. ເພາະວ່າເຮົາກະລັບແມັດນັ້ນ ທາງບ່າວຊຽງເພິ່ນມາບໍ່ທັນມື້ວານນີ້ເນາະ ວ່າກະລັບແມັດທີ່ມັນຍາວນະບໍ່ມີ ເຮົາກໍເລີຍວັດເອົາເປັນໃສ່ໄມ້ ລຳໄມ້ເນາະ ຊົ່ວລະ 6 ແມັດ ມີຄວາມຍາວໄປຕາມແນວທາງນັ້ນມີເຈັດຊົ່ວ ພີ່ນ້ອງເອີຍເນາະ. ເຈັດຫົກກະ 42 ເນາະ 42 ແຕ່ວ່າເນາະ ດິນນະມັນຍັງບໍ່ສຸດ ເນາະ ມັນຍັງບໍ່ຮອດຕາພັງຫ້ວຍວ່າຊັ້ນຊະ. ບ່າວຈັນກໍເລີຍວັດເອົາໃຫ້ມັນຮອດຕາພັງຫ້ວຍເລີຍເນາະ. ເພີ່ມໄປອີກ 2 ເມັດ ກໍເປັນ 44 ຫັ້ນນະພີ່ນ້ອງເອີຍເນາະ. ແລ້ວກໍສ່ວນຄວາມກວ້າງບາດນີ້ເນາະ ຄວາມຍາວແລ້ວໄປແລ້ວ ຄວາມກວ້າງ ຄວາມກວ້າງກໍໄດ້ 5 ຊົ່ວໄມ້ເນາະ 6 5 ກໍ 30 ເນາະພີ່ນ້ອງເນາະ. ແຕ່ວ່າມັນຍັງບໍ່ສຸດຄືກັນ ຍັງບໍ່ສຸດປ່າຫັ້ນນະພີ່ນ້ອງເອີຍເນາະ ຍັງບໍ່ສຸດປ່າ ກໍເລີຍຂໍນຳອ້າຍອັນຫົວງອກເພິ່ນໃຫ້ມັນສຸດເລີຍ ກໍເປັນ 32 ຫັ້ນນະພີ່ນ້ອງເອີຍເນາະ. ກະພວກເຮົາກະວັດຖືກແລ້ວພີ່ນ້ອງເອີຍເນາະ ມື້ວານນີ້ນະ ກະແຕ່ວ່າມັນບາງສ່ວນບາງຕອນເຮົາບໍ່ໄດ້ຖ່າຍໃຫ້ລະອຽດ ບໍ່ໄດ້ໃຫ້ຈີ້ກ້ອງໃສ່ຄັກຫັ້ນນະເນາະ ເພາະວ່າເຮົາ ແມ່ນວ່າເຮົາຂໍນຳອ້າຍເພິ່ນເພີ່ມໃຫ້ອີກໄດ້ບໍ່ໜ້ອຍໜຶ່ງຫັ້ນນະ ຂະເຍື່ອນໄປອີກຊັ້ນນະພີ່ນ້ອງເອີຍເນາະ. ຫຼັງຈາກທີ່ລາວສັກໄມ້ໄວ້ໃຫ້ຫັ້ນນະເນາະ ເຮົາກໍເລີຍຢາກໃຫ້ມັນກວ້າງອອກອີກແດ່ຊັ້ນນະພີ່ນ້ອງເອີຍເນາະ. ເພິ່ນກໍເລີຍເພີ່ມໃຫ້ອີກເນາະ ກໍເປັນໃຫ້ມັນສຸດໄມ້ໂຕກ່ອນເລີຍຫັ້ນແຫຼະ ມື້ວານນີ້ນະ ມັນກໍເປັນ 32 ເນາະ. ແຕ່ຄວາມຍາວມາພີ້ກໍ 35 ນີ້ພີ່ນ້ອງເອີຍເນາະ. ມີ 44 ກວ້າງ 32 ມັນຄ້າຍໆ ຂ້າງໜຶ່ງ 35 ຄວາມຍາວນະ ຂ້າງໜຶ່ງ 42 ຄວາມກວ້າງນະສ່ຳກັນພີ່ນ້ອງເອີຍເນາະ 32. ນັ້ນແຫຼະ ມັນກະຊິງົງໆ ໜ້ອຍໜຶ່ງ ເພາະວ່າມັນເປັນໄມ້ຊົ່ວໄມ້ເນາະ ມື້ວານນີ້ພີ່ນ້ອງເອີຍ. ກະວັດແທກກັນມາສັນກັນແລ້ວ ກະຄວາມຍາວໜ້າທາງ 44 ເນາະ ຄວາມກວ້າງນີ້ 32 ພີ່ນ້ອງເອີຍ. ແລ້ວກະຄວາມຍາວຂ້າງທາງພີ້ນັ້ນ 35 ພີ່ນ້ອງເອີຍເນາະ ກະຊິປະມານນັ້ນເດີເນາະ. ກະຖືກຕ້ອງຢູ່ ແຕ່ວ່າເຮົາວັດກັນແລ້ວກະເວົ້າກັນໃນລົມປາກນຳແຫຼະ ຕ້ອງເພີ່ມມັນອອກອີກຫັ້ນນະພີ່ນ້ອງເອີຍເນາະ. ທາງອ້າຍເພິ່ນກະຍິນດີ ແລ້ວກະຫຍັບໄມ້ອອກໃຫ້ອີກຫັ້ນແຫຼະວ່າຊັ້ນຊະ. ກະເລີຍເປັນງົງໆ ແດ່ໜ້ອຍໜຶ່ງມື້ວານນີ້ ພີ່ນ້ອງຜູ້ເບິ່ງກໍໄດ້ເນາະ. ຖືກຢູ່ເດີພີ່ນ້ອງເດີເນາະ ຖືກຢູ່ ຖືກຢູ່ເນາະ. ເອົາ ມີແຕ່ລຸ້ນກັນເບິ່ງລອບໜ້າ ມາລອບໜ້າພຸ້ນແຫຼະພີ່ນ້ອງເອີຍ ຈັ່ງຊິມາຫຼຸດເນາະ ມາປັບດິນໃຫ້ພີ່ນ້ອງເອີຍ ມາປັບພື້ນທີ່ໃຫ້ ໃຫ້ມັນເບິ່ງສະອາດຕາວ່າຊັ້ນຊະເນາະ. ເບິ່ງຕອນນີ້ມັນຍັງບໍ່ງົດບໍ່ງາມພີ່ນ້ອງເອີຍເນາະ ຍັງບໍ່ທັນເຫັນວ່າຊັ້ນຊະເນາະ. ເອົາ ໂອເຄເນາະ ຕາມນັ້ນເດີພີ່ນ້ອງເດີ. ອ້າວ ໂອເຄພີ່ນ້ອງເອີຍເນາະ ກະມາຕັດພາບມາທາງພີ້ ມາອັບເດດເບິ່ງຫ້ອງນ້ຳຂອງຄອບຄົວ ຄອບຄົວເຈົ້າໄດ໋ເນາະ. ສະບາຍດີນ້ອງຫຼ້າ. ສະບາຍດີ. ຊື່ຫຍັງເຈົ້ານະ? ຊື່ນ້ອງອ້ອຍ. ນ້ອງອ້ອຍ. ນ້ອງນ້ຳອ້ອຍເນາະ. ພໍ່ແມ່ໄປໃສແລ້ວມື້ນີ້? ລ້ຽງງົວ. ໄປລ້ຽງງົວແລ້ວ. ເອົາຫຍັງສູ່ຊ່າງກິນມື້ນີ້? ມີອາຫານຢູ່ບໍ່? ເຮັດຫຍັງໃຫ້ເພິ່ນກິນມື້ນີ້ ເຮັດຫຍັງ? ກິນໜໍ່ໄມ້. ໜໍ່ໄມ້. ໂອ້ຍ ມາໝູ່ບ້ານນີ້ນີ້ກິນແຕ່ໜໍ່ໄມ້ເນາະພີ່ນ້ອງເນາະ. ຢ້ານແຕ່ຊ່າງເພິ່ນ ຄືເວົ້າຫັ້ນແຫຼະ ວ່າເລືອດຈາງເບິດແລ້ວ. ຈັ່ງພໍດຽວເບິ່ງໜ້າຊ່າງແຕ່ລະຄົນກໍເຫຼືອງເຂົ້າເຫຼືອງເຂົ້າເນາະ. ເອົາແຕ່ໜໍ່ໄມ້ໃຫ້ເພິ່ນເຮີ້ຍ. ບໍ່ມີໄກ່ບໍ່? ໄກ່ບໍ່ມີບໍ່? ບໍ່ມີ. ບໍ່ມີ. ອັນນີ້ໝ່ອງຊຸມເຈົ້າເລືອກເອງບໍ່? ຢາກໄດ້ໝ່ອງນີ້ບໍ່ ອັນຫ້ອງນ້ຳຫະ? ແມ່ນບໍ່? ໝ່ອງເໝາະໝ່ອງງາມແຫຼະເນາະ ທີ່ນີ້ເນາະ. ລະບ່າວມີຂະໜົມມາໃຫ້ ເອົາ. ໂອ້ຍ ພີ່ນ້ອງເອີຍເນາະ ພໍ່ແມ່ບໍ່ຢູ່ຊ້ຳ. ເອົານ້ຳເອົາເຂົ້າອັນສູ່ເພິ່ນກິນຢູ່ບໍ່ ເບິ່ງຢູ່. ອໍ ເຮືອນລາວກະກໍ່ອອກມາພີ້ອີກນີ້ພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ມີຝາເນາະ. ຢູ່ກັນຈັກຄົນເຮືອນເຈົ້າ? ຮະ ມີຈັກຄົນ? ນັບທັງພໍ່ທັງແມ່ເລີຍ. ເຈັດຄົນ. ຄືເຮືອນຕິດກັນສາມຫຼັງ ຄືເຮືອນໃຜເຮືອນໃຜອັນນີ້ເນາະ. ຜູ້ໃດນອນຢູ່ໃສແດ່? ຂ້ອຍນອນຢູ່ນີ້. ເຈົ້ານອນຢູ່ເຮືອນຫຼັງນີ້? ໂດຍ. ພໍ່ກັບແມ່ນອນຫຼັງນີ້. ໂດຍ. ໂຕນີ້ໄດ້ໃສ່ເຮັດໃຫ້ໃຜບາດນີ້? ເຮັດໃຫ້ອ້າຍຂ້ອຍ. ອໍ ນີ້ອ້າຍຢູ່ບາດນີ້. ໂດຍ. ໂອ້ ເພິ່ນໄປຮັບຈ້າງ. ເຈົ້າເບິ່ງຊ່າງເພິ່ນຢູ່ນີ້ເນາະ ມື້ນີ້ເນາະ. ໂດຍ. ໂອເຄຊະພີ່ນ້ອງເອີຍເນາະ ເບິ່ງຊ່າງກ່ອນເດີ. ຜູ້ພີ່ນ້ອງເອີຍເນາະ ຊິແລ້ວແລ້ວອັນນີ້ ມາເຮັດມື້ດຽວກໍແລ້ວແຫຼະ. ໂອ້ ພີ່ນ້ອງເອີຍເນາະ ໄວອີ່ຫຼີນີ້. ພີ່ນ້ອງເອີຍ ເປັນຫ້ອງຄັກແນ່ເລີຍ ທາງນີ້ກໍໄດ້. ທາງນີ້ບໍ່ໃສ່ນັ້ນບໍ່ຊະ ບໍ່ຊ່າງ? ມັນຕິດກັບຝາເຮືອນ ເດ້ ທາງນີ້. ໂອ້ ມັນຕິດກັບຝາເຮືອນ ເພາະວ່າຢ້ານມີຄົນສ່ອງ. ບໍ່ ແຕ່ວ່າມັນອັດກັບຝາເຮືອນ ລົມບໍ່ໄດ້ນັ້ນ. ເອົາ ຕ້ອງໃສ່ທາງຫຼັງເນາະ. ໂອເຄ ໂອເຄ ເຂົ້າທີ່ນີ້ ລົມເຂົ້ານີ້ ອອກພຸ້ນ. ໄດ້ ເອົາແບບນັ້ນກໍໄດ້ເນາະ. ຕາມໃຈຊ່າງ ສູດຕາມໃຈຊ່າງ ພີ່ນ້ອງເອີຍເນາະ. ຫາໝໍ ຢາຍອັນສູ່ອ້າຍເຈົ້າກິນແດ່ເນາະ. ເນາະ ອັນໃຫ້ນ້ອງທັນກິນນຳກໍໄດ້. ນ້ອງທັນກໍເຮັດນຳເພິ່ນບໍ່? ມານັ່ງເບິ່ງຊື່ໆ. ມັນໜ້າມາກ ອັນວ່າມັນມາ ໃສບໍ່ໄດ້ອັນໄປເຮັດວຽກບໍ່ມາ? ພັກມື້ນີ້. ນ້ອງທິງກໍພັກບໍ່? ເຮັດ. ເຈົ້າເຮັດຄົນລະພະແນກກັນບໍ່ກັບລາວ? ແມ່ນແລ້ວ. ກໍເລີຍຢຸດເຈົ້າມື້ນີ້ເນາະ. ໂອ້ ພີ່ນ້ອງເອີຍເນາະ ໂອ້ ເຮືອນຫຼັງນີ້ຖືວ່າ ໂອ້ ມີແນວລ້ຽງຫຼາຍເດ້ນີ້ເນາະ. ແບ້ກໍມີເຮືອນລາວ ໝາກນັດກໍມີເນາະ ໝາກນາວກໍມີ. ວ້າໂທ້ ໝາກນາວກໍມີ ໝາກນັດກໍມີເນາະ. ໂອ້ ຄັກໆ ໄກ່ກາກໍມີເຮືອນຫຼັງນີ້ ພີ່ນ້ອງເອີຍ. ເອົາເນາະ ກໍຖືວ່າເບິດແລ້ວບາດນີ້ ພີ່ນ້ອງເອີຍ ສຳລັບຫ້ອງນ້ຳໃນບ້ານນີ້ເນາະ. ໄດ້ກັນຄູ່ຄົນ ຄົບ ພີ່ນ້ອງເອີຍ. ສັງກະສີນີ້ໄດ້ລໍກ່ອນເດີ ພໍ່ຊ່າງ ອ້າຍຊ່າງເດີ. ລໍກ່ອນ ລໍກ່ອນ. ມີແຕ່ເຮັດແລ້ວກະສາບ ແລ້ວກະເທອີ່ຫຍັງ ຕັ້ງອີ່ຫຍັງໄວ້ຖ້າເນາະ. ໂຕອັນສັງກະສີເອົາໄວ້ນຳຫຼັງກໍໄດ້. ດຽວບ່າວຈັນຂຶ້ນມາກ່ອນເດີ ກັບບ້ານກ່ອນມື້ນີ້. ຊ່າງເຮັດໄວໂພດເຮີ້ຍເນາະ. ໂອ້ຍ ຊິແລ້ວລະພີ່ນ້ອງ. ກະຫ້ອງນ້ຳຢູ່ກາງບ້ານ ກາງເຮືອນເລີຍພີ່ນ້ອງເອີຍເນາະ. ນີ້ລະ ໝ່ອງເຈົ້າ ອັນ ໜຶ້ງເຂົ້າໜຶ້ງນ້ຳຢູ່ໃສ? ໂອ້ ຢູ່ຕາລ່າງພີ້. ພີ້ ໝ່ອງໜຶ້ງເຂົ້າເພິ່ນທາງນີ້ພີ່ນ້ອງເອີຍເນາະ. ຄືບໍ່ ອັນ ເຮັດເຮືອນໄຟຢູ່ພຸ້ນ ຢູ່ເທິງ ເອົາໄວ້ໃຫ້ອ້າຍນອນ. ແຕ່ວ່າຍັງບໍ່ໄດ້ຝາເນາະ ຍັງກຶ່ງປຶງຢູ່ພີ່ນ້ອງເອີຍ. ໜຶ້ງໄຟ ໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນເນາະ. ດິນບລັອກດິນຫຍັງພໍຢູ່ບໍ່ອ້າຍຊ່າງ? ພໍເນາະ ກະສ່ຳເກົ່າຫັ້ນແຫຼະພີ່ນ້ອງ ທີ່ເຄີຍສັ່ງມາ. ປູນຄັນບໍ່ພໍ ເອົາອັນເດີ ນຳເຮືອນນ້ອງນ້ຳເຜິ້ງເດີ ກະສອບໜຶ່ງເນາະ ຄືຊິພໍຢູ່ດອກ. ເປັນເຫຼັກເປັນຫຼາເປັນອັນນັ້ນພີ່ນ້ອງເອີຍ. ປຶບ ປາໂທ້ ດິນບລັອກໂຕນີ້ນະ ດິນບລັອກໃຫຍ່ເດ້ພີ່ນ້ອງເອີຍເນາະ. ຮູ້ສຶກວ່າກ້ອນລະແພງກວ່າອີກ ກ້ອນລະ 7,500 ໂຕນີ້ ໂຕທີ່ຊື້ແຕ່ເກົ່ານະ 6,500. ອັນນີ້ເປັນກ້ອນໃຫຍ່ ກ້ອນອັນ ກ້ອນໃຫຍ່ບໍ່ ເພິ່ນເອີ້ນ ຄືມັນໜາກວ່າບໍ່ ຫຼືວ່າແນວໃດເນາະ? ໃຫຍ່ກວ່າ. ພີ່ນ້ອງເອີຍ ກ່ອນກັບບ້ານກໍເຂົ້າມາອັບເດດເບິ່ງຫ້ອງນ້ຳເນາະ. ນີ້ຢູ່ຈຸດນີ້ເພິ່ນເລືອກເອງເພິ່ນ ພີ່ນ້ອງເອີຍເນາະ. ກະສຸດແລ້ວແຕ່ທາງທີມຊ່າງເພິ່ນຊິເຮັດບາດນີ້ເນາະ. ໃບປະຕູກະມາແລ້ວເດ້ເນາະ ມາແລ້ວເນາະ ໃບມັນ. ຮຽບຮ້ອຍພີ່ນ້ອງເອີຍ. ເຫັນທາງອັນວ່າແມ່ນ້ອງທັນບອກມື້ວານນີ້ພີ່ນ້ອງເອີຍ ລາວວ່າບໍ່ກ້າເຂົ້າຫ້ອງນ້ຳ ລາວວ່າເອົາໄວ້ຊົນຍາມຝົນຕົກແຮງເນາະ. ເອົາໄວ້ເຂົ້າໄປລີ້ຝົນຢູ່ຫັ້ນລາວ ກັບແມ່ນ້ອງນ້ຳເຜິ້ງ. ໂອ້ຍ ບໍ່ໄດ້ແລ້ວແບບນັ້ນພີ່ນ້ອງເອີຍເນາະ. ເອົາ ຊ່າງເຮັດເດີ ຊ່າງເດີ. ຊັ້ນອາຈານເດີນທາງເມືອກ່ອນຮອບນີ້. ໂອເຄ. ອັນນີ້ຕົ້ນບົກນີ້ພີ່ນ້ອງເອີຍເນາະ ຕົ້ນບົກໃຫຍ່ເຫັນແລ້ວ. ໂອ້ ນີ້ເດ້ເນາະ ຄອກງົວຢູ່ນີ້ພີ່ນ້ອງເອີຍ. ເອົາຂີ້ຝຸ່ນຂີ້ເຟືອຢູ່ນີ້ໄປປູກຜັກສະບາຍເນາະ. ອັນນີ້ໝ່ອງແມ່ເຈົ້ານອນບໍ່? ພາລາວເວົ້າຂຶ້ນເບິ່ງແດ່ເນາະ ໄດ້ບໍ່? ໂອ້ ເຮືອນລາວກັບພີ່ນ້ອງເອີຍ. ອັນນີ້ປະຕູເພິ່ນນີ້ ປະຕູແບບນີ້ເລີຍ ປະຕູເພິ່ນເນາະ. ເອົາຜ້າກັ້ງເອົາຊື່ໆ ນີ້ພີ່ນ້ອງເອີຍເນາະ. ໃສ ເປີດໃຫ້ລາວບ່າວແມ່ ລາວບ່າວບໍ່ກ້າຂຶ້ນເດ້ນີ້ພີ່ນ້ອງເອີຍ. ໂອ້ ນີ້ປະຕູແບບວ່າກົດຣີໂມດເອົາພີ່ນ້ອງເອີຍເນາະ. ໂທ້ ບໍ່ເຄີຍຂຶ້ນມາເຮືອນຫຼັງນີ້ຈັກເທື່ອເນາະ. ອັນນີ້ນອນກັນຈັກຄົນເຮືອນໂຕນີ້? ມີແມ່ເຈົ້າ ພໍ່ເຈົ້າ ນ້ອງ ແລ້ວກໍນ້ອງອີກ. ຜູ້ນີ້ບໍ່? ເນາະ ມີໂທລະທັດເບິ່ງຢູ່ພີ່ນ້ອງເອີຍ. ອຸ້ຍ ອັນນັ້ນມັນຄືຫຍັງນ້ອງ ອັນນະ? ເປັນກະຖັງນະ ເປັນກະຕຸກຫັ້ນນະ ມັນຄືຫຍັງ? ຄືໝໍ້ໄຟບໍ່? ພີ່ນ້ອງເອີຍເນາະ ແປກໆຢູ່ ເພລະ. ອັນນີ້ເຮືອນ ອໍ ຝົນຕົກມາມັນກໍປຽກແດ່ອີ່ຫຼ້າເນາະ. ໂອ້ ພາກັນໄປຊົນຢູ່ແຕ່ອັນມຸມດຽວນັ້ນເນາະ. ໂອ້ຍ ອັນນີ້ໝ່ອງຈູໄຟນຳ ຈູໄຟຢູ່ນີ້ກໍໄດ້ເນາະ. ເຮືອນລາວກໍພີ່ນ້ອງກໍໜັກໜ່ວງເຕີບເນາະ. ພໍໆກັນກັບເຮືອນຂອງພໍ່ນ້ອງທິງເພິ່ນເລີຍເນາະ. ແຕ່ວ່າເຈົ້ານະນອນຢູ່ຫຼັງໂຕນີ້ບໍ່? ເອົ້າ ຄືບໍ່ມີບັນໄດ? ບັນໄດເອົາອອກແລ້ວ. ພີ່ນ້ອງ ມີແນວຂາຍບໍ່ມື້ນີ້ຂອງເຈົ້າ? ຂາຍຫຍັງ? ມີ ຂາຍໜໍ່ໄມ້ ຍັງເຫຼືອຖົງໜຶ່ງ. ດຽວລາວບ່າວຊິຊື້ຊ່ອຍເດີ. ໄດ້ຖົງດຽວ. ໂດຍ. ພີ່ນ້ອງເອີຍເນາະ ອັນນີ້ເປັນຄອບຄົວຂອງອັນພໍ່ແມ່ນ້ອງ ນ້ອງປາກແວງເພິ່ນ ພີ່ນ້ອງເອີຍ. ຊື່ໃດອີ່ຫຼ້າເພິ່ນນະ? ຊື່ປາກແວງກໍວ່າ ຊື່ນ້ອງປາກແວງເລີຍ. ໂດຍ. ໂອ້ ອີ່ຫຼ້າເອີຍເນາະ. ເອົ້າ ດຽວລາວບ່າວຊິຊື້ໜໍ່ໄມ້ຊ່ອຍ ດຽວໄປເອົາໄປໃຫ້ລາວບ່າວເດີ. ມາ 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 ເອົາ ລາວບ່າວຈ່າຍເງິນໃຫ້ ເອົາເນາະ. ຖົງເທົ່າໃດ? ຖົງ 20 ພັນ. ລາວບ່າວໃຫ້ 50 ເລີຍ ອ່ະເນາະ. ເອົາ ພີ່ນ້ອງເອີຍເນາະ ເກັບໄວ້ເດີ. ໂດຍ. ດຽວເອົາໄປໃສ່ລົດໃຫ້ລາວບ່າວເດີ ເນາະ. ບອກແມ່ເຈົ້າເດີ. ຖ້າວ່າອັນເມືອກ່ອນ ມື້ໜ້າພຸ້ນແຫຼະຊິມາເອົາສັງກະສີມາໃຫ້ເດີ. ໃຫ້ຊ່າງເພິ່ນເບິ່ງ ຊ່າງເພິ່ນນັ້ນແຫຼະ ວ່າມີຫຍັງກິນກໍເອົາໃຫ້ຊ່າງເພິ່ນເດີ. ນ້ອງນ້ຳອ້ອຍ ຈັກປີແຫຼະ? 14. 14. ໂດຍ. ເປັນໝູ່ດຽວກັນບໍ່ກັບອັນນ້ອງ ອັນນ້ອງຂອງນ້ອງທັນເພິ່ນນະ? ນ້ອງຫຍັງກໍ ນ້ອງອັນ ນ້ອງຂອງນ້ອງທັນນະ ນ້ອງຫຍັງຊື່ລາວ? ຊື່ລັນ ຊື່ນ້ອງລັນ. ນ້ອງລັນ. ນ້ອງລັນ. ນ້ອງລັນ ແລ້ວກໍນ້ອງອີ່ຫຍັງ ອັນລູກຂອງອັນພໍ່ຕູ້ຫົວງອກເພິ່ນ? ຊື່ສັນ. ຊື່ສັນ. ໂດຍ. ນ້ອງສັນ ນ້ອງລັນ ນ້ອງອ້ອຍ ພີ່ນ້ອງ ແລ້ວກໍນ້ອງແກ້ວ. ສີ່ສາວຢູ່ບ້ານນີ້. ນ້ອງແກ້ວກໍໄດ້ແລ້ວເນາະ ຫ້ອງນ້ຳ ຍັງແຕ່ເຈົ້າບາດນີ້ເນາະ. ດີໃຈບໍ່ໄດ້ຫ້ອງນ້ຳນະ? ດີໃຈ ເນາະ. ແຕ່ເກົ່າໄປເຂົ້າໃສແຕ່ເກົ່າ? ແຕ່ເກົ່າເຈົ້າໄປເຂົ້າຫ້ອງນ້ຳຢູ່ໃສ? ໄປເຂົ້າຢູ່ປ່າ. ແລ່ນໄປປ່າພຸ້ນ. ໂດຍ. ພີ່ນ້ອງເອີຍເນາະ ຝົນຕົກຝົນດິນກໍແຂ່ງຝົນໄປປ່າພຸ້ນແຫຼະເນາະ. ໂດຍ. ໂອ້ຍເນາະ ດີໃຈນຳເດີ ໄດ້ຫ້ອງນ້ຳໃໝ່ເດີ. ໂດຍ. ມື້ໜ້າຊິມາອັບເດດເບິ່ງໃໝ່. ມື້ນີ້ລາວບ່າວເມືອປ່າກ່ອນເດີ. ໂດຍ. ໂອເຄ ສະບາຍດີເນາະ. ສະບາຍດີ. ໄດ້ຂາຍໜໍ່ໄມ້ ໄປເອົາໜໍ່ໄມ້ໃຫ້ລາວບ່າວເດີ. ເອົາໜໍ່ໄມ້ມາໃຫ້ລາວບ່າວ ພີ່ນ້ອງເອີຍເນາະ. ໂອ້ ເຮືອນເພິ່ນພີ່ນ້ອງເອີຍເນາະ. ອັນນີ້ເປັນເຮືອນນ້ອງນ້ຳອ້ອຍເນາະ ກະໝຸ່ນໝົດແລ້ວພີ່ນ້ອງເອີຍ ເຮືອນນ້ອງເພິ່ນກະໄດ້ ຢູ່ກັນເຈັດຄົນເນາະ ເປັນຄອບຄົວຂອງໝູ່ບ້ານນີ້ລ່າສຸດແຫຼະພີ່ນ້ອງເອີຍເນາະ. ເອົ້າ ຢ່າງໜ້ອຍກະມີຫ້ອງນ້ຳອັນແໜ້ນໜາບາດນີ້ພີ່ນ້ອງເອີຍເນາະ. ສຳລັບຄອບຄົວຂອງນ້ອງນ້ຳອ້ອຍເພິ່ນ ກະຂອບພະຄຸນທາງແມ່ວັນຄືເກົ່າພີ່ນ້ອງເນາະ ທີ່ຊົດຊ່ວຍນ້ອງເພິ່ນໃຫ້ມີຫ້ອງນ້ຳເນາະ ໃນຮອບນີ້ກະ ເອົ້າ ນີ້ແຫຼະພີ່ນ້ອງເອີຍ ເປັນໝູ່ບ້ານທີ່ໃກ້ຈະອຸດົມສົມບູນເນາະ. ຖ້າວ່າພໍ່ເຈົ້າຢາກໄດ້ໜອງປາກໍໃຫ້ລາວຂຸດເດີ. ໃຫ້ລາວຂຸດເດ້ ມັນໝົດເດ້ເນາະ ພື້ນທີ່ມັນເນາະ. ຈັກຊິເຮັດຢູ່ໃສ? ຮະ? ອໍ ເຈົ້າຂຸດຢູ່ບໍ່? ຢູ່ບ່ອນໝ່ອງໃດ? ໝ່ອງອັນຫຼັງນີ້? ໂດຍ. ດິນເຈົ້າຄືກັນບໍ່? ຂຸດໄວ້ໂລດເດີ. ຂຸດແບບຄືອັນຂອງອ້າຍອັນຫົວງອກເພິ່ນນະ. ໂດຍ. ອັນໂຕນີ້ມັນຂຸດມັນກວ້າງໂພດເດີ. ຂຸດສ່ຳຂອງອ້າຍຫົວງອກເພິ່ນນະງາມ ສ່ຳນັ້ນພໍດີງາມເດີ. ໂອເຄ ໄປເອົາໜໍ່ໄມ້ມາໄປເນາະ. ຍັງຫຼາຍບໍ່? ຍັງມີໃຜແດ່ໜໍ່ໄມ້ນະ? ເບິດລະ. ບໍ່ໄດ້ຊ້ຳຊະມື້ນີ້ເນາະ. ເອີ ເປັນຫຍັງເອີຍ ເອົາເນາະ ເມືອປະກ່ອນຊະອ້າຍມື້ນີ້. ຖ້າໄມ້ຫຍັງມາກໍໃຫ້ເພິ່ນເອົາເຂົ້າໄວ້ຕາລ່າງໂລດເດີ. ດຽວຊິທະຍອຍສັ່ງ ອັນມີແຕ່ອ້າຍຕັດແປງແຜ່ນດິນຖ້າເດີ ແປງຕົ້ນໄມ້ຕົ້ນຕອກຖ້າ ໃຫ້ມັນສະອາດແລ້ວພຸ້ນແຫຼະ. ໄມ້ຫຍັງມາຄົບເລີຍ ເຮົາຊິໃຫ້ຊ່າງມາເຮັດເນາະ. ເອົາ ຂອບໃຈເດີອ້າຍເດີເນາະ ຂອບໃຈຫຼາຍໆ ນີ້ນະ. ອັນເລື່ອງປະທັບຕາ ດຽວມື້ໜ້າກໍໄດ້ເນາະ. ມື້ນີ້ຢ້ານເພິ່ນບໍ່ຢູ່ແລ້ວມື້ນີ້ ຢ້ານເພິ່ນໄປໃນບ້ານເພິ່ນ ເພິ່ນບໍ່ຢູ່ ວ່າ ຕ້ອງໄປກາງຕອນເວັນເນາະ. ໂດຍ. ຕອນເຊົ້າກັບຕອນແລງ ເຊົ້າຕອນແລງໄດ້. ຕອນທ່ຽງແບບນີ້ 5 ໂມງ 6 ໂມງພຸ້ນ. ໄດ້. ເອົາ ບໍ່ມີບັນຫາເນາະພໍ່ເນາະ. ໂດຍໆ ເອົາ ຂອບໃຈຫຼາຍໆ. ລູກສາວຍັງບໍ່ໄດ້ມາເລີຍບໍ່? ເອົາລູກເພິ່ນກໍໄປຢູ່ນຳກັນ. ໂອ້ ຊິເອົາລູກໄປຢູ່ນຳເພິ່ນອີກ. ໂດຍ. ໂອເຄລະຊະພີ່ນ້ອງເອີຍເນາະ ຂໍໂຕລ່ຳລາກ່ອນ ກັບບ້ານກ່ອນຮອບນີ້ເນາະ. ຊື້ໜໍ່ໄມ້ນຳອີ່ຫຼ້າເພິ່ນເນາະ. ຖົງໜຶ່ງ 20 ພັນ ແຕ່ລະວ່າເອົາໃຫ້ 50 ໄດ້ເດີ. ເອົາໄວ້ຫຼັງລົດໂລດລູກ. ເອົາໄວ້ຂ້າງຫຼັງຫັ້ນແຫຼະນະ. ໄດ້ອັນດຽວນີ້ໄດ້ໜ້ອຍແທ້. ມັນເບິດບໍ່? ມັນບໍ່ມີບໍ່? ເບິດມື້ໄດ້ຖົງດຽວນີ້ມື້ນີ້. ໄດ້ຫຼາຍຢູ່. ໄດ້ຫຼາຍຢູ່. ໄດ້ຈັກພັນມື້ນີ້? ໄດ້ຈັກຖົງ? ໄດ້ຈັກຖົງ ອັນໜໍ່ໄມ້ເຈົ້າຂາຍມື້ນີ້? ມື້ນີ້ໄດ້ຖົງໜຶ່ງ. ໄດ້ຖົງດຽວນີ້? ໂດຍ. ໂອ້ຍ ມັນບໍ່ທັນໝູ່ບໍ່? ໂດຍ. ໂອເຄ. ໝູ່ເຂົາເກັບ ເອົາໄວ້ຂາຍ. ອໍ ເພິ່ນເອົາໄວ້ກິນ. ໂດຍ. ເຈົ້າຄືຂາຍເສຍ ຄືບໍ່ເອົາໄວ້ກິນ? ຂ້ອຍຢາກໃຫ້ແມ່ຂ້ອຍແກງກິນ ແຕ່ແມ່ຂ້ອຍບອກຢ່າ. ຢາກໄດ້ເງິນ? ໂດຍ. ອໍ ໃຫ້ເງິນ. ເອົາເງິນໄປຊື້ຫຍັງ? ເອົາເງິນໄປຊື້ຫຍັງ? ຊື້ສະບູ. ບໍ່ມີສະບູ? ໂດຍ. ມີຫ້ອງນ້ຳແລ້ວບໍ່ມີສະບູເນາະ. ໂດຍ. ຢາກໄດ້ສະບູ. ໂອເຄ ໂອເຄເນາະ ໂອເຄ ລະວ່າຊື້ຊ່ອຍສ່ຳນີ້ເດີ ຊັ້ນມັນມີສ່ຳນີ້ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ນ້ອງນ້ຳອ້ອຍ. ເອົ້າ ດຽວລະບ່າວເອົານີ້ໃຫ້ອີກ ເອົາມາ ເຫຼືອຖົງໜຶ່ງ. ອັບ ນີ້ ອັນ ເອົາໄວ້ເຮັດໜຶ້ງສູ່ຊ່າງເພິ່ນກິນ ເຂົ້າກັບເກືອ ແລ້ວກໍໝີ່ເນາະ. ໂອ້ ໜັກເດ້ນະພີ່ນ້ອງ. ອັນກັບ ຍັງບໍ່ເບິດ. ອຶບ ເອົາ ເກືອ ເກືອນຳ. ເອົາ ຂອບໃຈເພິ່ນແດ່. ໂດຍ ຂອບໃຈ. ຂອບໃຈເດີພໍ່ຈອນຊັ້ນ. ຂອບໃຈເດີພໍ່ຈອນ. ເອົາ ໄປ ເມືອບາດນີ້ ລາວເວົ້າເມືອກ່ອນເນາະ. ໂດຍ ໂອເຄ ເນາະ. ໄປຊະພີ່ນ້ອງເນາະ ທາງບ່າວຈັນກໍຂໍໂຕລ່ຳລາກ່ອນ ຄລິບນີ້ ພົບກັນໃໝ່ອີກຄລິບໜ້າເນາະ. ຄລິບນີ້ມາຊີ້ແຈງເລື່ອງວັດແທກມື້ວານ ພີ່ນ້ອງ ຖືກຢູ່ເດີເນາະ ບໍ່ໄດ້ຜິດເດີພີ່ນ້ອງເດີ ແຕ່ວ່າເຮົາເພີ່ມເອົາເນາະ ເວົ້ານຳອ້າຍເພິ່ນວ່າ ມັນຂະຫຍັບຂະເຫຍື້ອນອອກໃຫ້ໄດ້ບໍ່ເນາະ ນະ. ອ້າຍເພິ່ນກະໃຈດີພີ່ນ້ອງເອີຍເນາະ ເຫັນວ່າມັນ ກະເທີນເລັກໆນ້ອຍໆ ເພິ່ນກະຫຍັບໃຫ້ເລີຍຫັ້ນນະ ກະຊິປະມານນັ້ນເດີພີ່ນ້ອງເດີເນາະ ຕາມນັ້ນເນາະ.